ເຄເນາະທຸກຄົນເນາະ ສະບາຍດີທຸກຄົນ ພົບກັນອີກແລ້ວເນາະກັບຊ່ອງ JT5254 ເນາະ. ມື້ນີ້ກະບໍ່ໄດ້ມາຫຼິ້ນເກມເນາະ ແຕ່ຊິມາສອນວິທີເອົາລາຍນ້ຳນີ້ ເອົາລາຍນ້ຳແອັບໂຕນີ້ອອກເນາະ ເອົາລາຍນ້ຳແອັບ KineMaster ນີ້ອອກ. ເພາະວ່າເວລາເຮົາຕັດຄລິບລົງ YouTube ມັນຊິມີລາຍນ້ຳເນາະ ທຸກຄົນຄືຊິເຂົ້າໃຈຄຳວ່າລາຍນ້ຳເນາະ. ຄືນີ້ ດຽວຊິເຂົ້າໃຫ້ເບິ່ງເນາະ ຢ້ານທຸກຄົນບໍ່ເຂົ້າໃຈ. ນີ້ເນາະທຸກຄົນເນາະ ນີ້ເຂົ້າມາໃນ KineMaster ນີ້ ມັນຊິມີລາຍນ້ຳເດ້ ມັນຊິຂຽນໃສ່ທາງເທິງ ມັນກະຂີນຫູຂີນຕາເນາະທຸກຄົນເນາະ. ວິທີທີ່ເຮົາຈະເອົາອອກກະງ່າຍໆເນາະ ມີສອງແອັບ ເອີຍ ໃຊ້ແຕ່ແອັບດຽວເນາະ ຄືເວລາເຮົາຕັດຄລິບແລ້ວກັບແອັບໂຕນີ້ ທຸກຄົນພິມຊື່ເຂົ້າໄປຕາມໜ້າຈໍເດີເນາະ ພິມເຂົ້າໄປວ່າ ນີ້ ໂຫຼດແຕ່ແອັບນີ້ມາກະສາມາດຕັດໄດ້ເນາະ ຮູບພາບ ສຽງ ຄວາມຊັດ ເບິດທຸກຢ່າງທຸກຄົນເນາະ. ເຂົ້າໄປໂຫຼດໄດ້ໃນ Play Store ເນາະ ພິມຄຳວ່າ CROP ກະເຫັນເນາະ ດຽວຊິພິມໃຫ້ເບິ່ງ. ນີ້ເນາະທຸກຄົນ ນີ້ເດີ ທຸກຄົນເລືອກໂຕນີ້ເດີ ມີກາແມ່ຍິງຢືນກັບຮູບນີ້ ປຶບ ທຸກຄົນກໍໂຫຼດມາຄືຂ້ອຍ ຂ້ອຍກໍໂຫຼດມາໄດ້ເລີຍນີ້. ຄືຖ້າໂຫຼດມາແລ້ວ ໂຫຼດມາກໍເປີດມາຈັ່ງຊີ້ເນາະ. ບາດນີ້ເຮົາຢາກຕັດຕໍ່ວິດີໂອຂອງເຮົາເນາະ. ໂອເຄເນາະ ເມື່ອທຸກຄົນໂຫຼດມາແລ້ວ ເຮົາຢາກຕັດຕໍ່ວິດີໂອເຮົາເນາະ ເຮົາກໍເຂົ້າ KineMaster ປຶບ ປຶບ ເຂົ້າໄປ ເຂົ້າໄປທີ່ Media ແລ້ວກະເລືອກວິດີໂອທີ່ເຮົາຊິຕັດຕໍ່ ຫຼືວ່າວິດີໂອທີ່ເຮົາບັນທຶກໜ້າຈໍໃນເວລາເຮົາຫຼິ້ນໃນໂທລະສັບຫັ້ນເນາະ. ເພາະວ່າບາງຄົນອາດຈະບໍ່ມີຄອມຕັດ ຕັດໃນໂທລະສັບກະຄັກຄືກັນເນາະ. ຂ້ອຍກໍວ່າແອັບນີ້ຖືວ່າເປັນແອັບໜຶ່ງທີ່ວ່າຄັກສຸດແຫຼະ. ໂອເຄເນາະ ນີ້ກົດຕິກຖືກເນາະ ເຫັນບໍ່ທຸກຄົນ? ນີ້ ສັງເກດບໍ່? ນີ້ໆໆໆ ເຫັນບໍ່? ມັນ ເຮົາຕິກໃຫ້ບໍ່ເຫັນເດ້ເນາະ KineMaster. ຖ້າຊິລົບໃນແອັບເລີຍ ເຮົາຕ້ອງໄດ້ເສຍນີ້ເນາະ ເສຍອັນນີ້ໃຫ້ເຂົາ ແຕ່ວ່າມັນຊຳລະຍາກເນາະ. ເຮົາກໍມີວິທີມາບອກທຸກຄົນ ໝູ່ໆອ້າຍນ້ອງທີ່ຕັດຄລິບລົງ YouTube ເນາະ ແຕ່ກະບໍ່ມີຄອມຕັດ ເຮົາມີວິທີເນາະ. ຄືຈັ່ງຊີ້ເນາະ ຂ້ອຍຕັດແລ້ວເນາະ ປຶບ ສົມມຸດວ່າຂ້ອຍຕັດແລ້ວເນາະ ມັນຊິເປັນການເລີຍເນາະ ໃຫ້ທຸກຄົນຄລິກເຂົ້ານີ້ເນາະ ໂຕມັນເລື່ອນນີ້ເນາະ ເຫັນບໍ່ທຸກຄົນ? ນີ້ ຄລິກຂຶ້ນມາ ປຶບ ມັນຊິຂຶ້ນສີເຫຼືອງເນາະ ຄລິກເຂົ້າໄປໂຕນີ້ ນີ້ເດີທຸກຄົນ ໂຕສີ່ຫຼ່ຽມນີ້ ເຫັນບໍ່ທຸກຄົນ? ນີ້ໆໆ ຂຶ້ນສີສົ້ມໆນີ້ ຄລິກເຂົ້າໄປ ແລ້ວກະກົດຫຍໍ້ຮູບພາບລົງເນາະ ນີ້ຄືຊີ້ເນາະ ປຶບ ເດ້ ຫຍໍ້ມັນລາກ ເຮົາກໍລາກຂອບ ລາກຫຍັງໃຫ້ມັນບິດໂຕແອັບ KineMaster ເນາະ ໂຕລາຍນ້ຳຂອງມັນເນາະ. ເມື່ອເຮົາລາກຂອບນັ້ນແລ້ວປຶບ ເຮົາມາກົດໂຕກາເທົ່ານີ້ເນາະ ປຶບ ເຫັນບໍ່ທຸກຄົນ? ໂຕສີສົ້ມໆ ສີບົວໆ ປຶບ ແມ່ນບໍ່? ແອັບມັນກະ ຮູບພາບສອງອັນມັນຊິເຊື່ອມຕໍ່ກັນ ສະແດງວ່າໄດ້ເນາະ ທຸກຄົນກໍຕິກຖືກໄປ ນີ້ເຫັນບໍ່? ກົດດິນລອງເບິ່ງເດີ ອັນນີ້ ທຸກຄົນກໍຄືຊິແປກໃຈ ເອົ້າ ບັກຫ່າ ມຶງຕົວະກູວ່າແອັບມັນຍັງຄືຢູ່ເທິງ ຢູ່ຄືເກົ່າ ບໍ່ແມ່ນເນາະ. ເມື່ອທຸກຄົນເຮັດໂຕນີ້ແລ້ວ ທຸກຄົນກໍບັນທຶກວິດີໂອທີ່ທຸກຄົນຕັດຕໍ່ແລ້ວເນາະ ນີ້ເນາະ ວິທີບັນທຶກກໍທຸກຄົນຄືຊິຮູ້ດີເນາະ ນີ້ ຂ້າມໄປເລີຍເນາະ ບໍ່ຕ້ອງສົນໃຈ. ໂອເຄ ຖ້າມັນໂຫຼດເຕັມເນາະ ມັນເປັນວິດີໂອສັ້ນ ມັນກໍເລີຍໂຫຼດໄວນະທຸກຄົນເນາະ. ໂອເຄ ໂຫຼດມາຮຽບຮ້ອຍແລ້ວເນາະ ກົດອອກເລີຍທຸກຄົນ ກົດອອກແລ້ວກະມາເຂົ້າແອັບທີ່ເຮົາໂຫຼດມາເນາະ ນີ້ແອັບໂຕນີ້ເນາະ ນີ້ໆໆ ແອັບໂຕນີ້ທຸກຄົນເດີ ຄລິກເຂົ້າໄປໂລດ ມັນກະຊິຂຶ້ນມາໜ້າຕາແນວນີ້ ປາມັນຣີໂຫຼດຄາວໜຶ່ງ ໂອເຄ ນີ້ເນາະ ມັນຂຶ້ນມາໃນນີ້ ທຸກຄົນຄລິກເຂົ້າໂຕເປັນຮູບສີ່ຫຼ່ຽມ ແລ້ວກະມີຮູບກາຂີດນີ້ເນາະ ຄລິກເຂົ້າໄປ ເລືອກໃນແກລເລີຣີເດີທຸກຄົນເດີ. ນີ້ ເຫັນບໍ່ ຄລິບໂຕເຮົາຫຍໍ້ມັນລົງມາເນາະ ນີ້ ມັນຊິຢູ່ໃນຊ່ອງໂຕນີ້ ເຫັນບໍ່ທຸກຄົນ ຄລິກເຂົ້າໄປ ນີ້ ມັນຊິຂຶ້ນມາຈັ່ງຊີ້ແມ່ນບໍ່ທຸກຄົນ ກົດຕິກຖືກໄປ ຫັ້ນເດ ມັນມາໜ້ານີ້ເນາະທຸກຄົນ ລາກໄດ້ຕາມໃຈມັກເນາະ. ນີ້ເຮົາຊິເອົາສຸດມາພີ້ບໍ່ ສຸດມາພີ້ບໍ່ ແຕ່ຈຸດສຳຄັນຄືເຮົາບໍ່ຕ້ອງການລາຍນ້ຳນີ້ ເຮົາກະດຶງຂອບມັນມາພຽງນີ້ພໍ ປຶບ ເຫັນບໍ່ທຸກຄົນ ພໍໄດ້ມາແນວນີ້ ທຸກຄົນກະຕິກຖືກໄປເລີຍ. ຖ້າມັນອັບໂຫຼດຄາວດຽວທຸກຄົນ ເຫັນບໍ່ ມັນກະຊິມີໂຄສະນາຂຶ້ນມາເຕືອນ ກະຢ່າງມັນເນາະ ບໍ່ເປັນຫຍັງເນາະທຸກຄົນເນາະ ເພາະວ່າເຕືອນເຮົາກະກົດອອກໄດ້ເນາະ. ນີ້ ເຮົາກົດເຄື່ອງໝາຍກາກະບາດອອກເລີຍ. ເອີຍ ກົດຍາກແທ້ ເອີ ຖ້າມັນເຕັມເນາະທຸກຄົນເນາະ ນີ້ ແປັບດຽວເນາະທຸກຄົນເນາະ ເພາະວ່າຄລິບວິດີໂອມັນສັ້ນເນາະ ເອົາມາສອນຊື່ໆ. ເຕັມທີ່ລະ ເອີ ເຕັມແລ້ວເນາະທຸກຄົນເນາະ. ກົດຕິກຖືກອີກເທື່ອໜຶ່ງເດີ ເຫັນບໍ່ ຕິກຖືກເບື້ອງເທິງສຸດມຸມຂວາມືເຮົານະ ຕິກຖືກໄປເດ ເຮົາກະໄດ້ມາຮຽບຮ້ອຍ. ເຮົາເຂົ້າມາເບິ່ງໃນແກລເລີຣີເຮົາ ປຶບ ຄືຄັນເປັນໂທລະສັບລຸ້ນແອນດຣອຍ ມັນຊິຢູ່ໃນຊ່ອງຂອງອື່ນໆເນາະ ປຶບ ນີ້ບ່ອນອື່ນໆ ນີ້ ໂຕເຮົາຕັດແລ້ວມັນຂຶ້ນຊື່ຍາວໆດອກ ມາຍຫຍັງແຫຼະ ຄຣອບປີ້ ອີ່ສັງແຫຼະ ອ່ານບໍ່ເປັນເນາະທຸກຄົນເນາະ. ທຸກຄົນຄລິກເຂົ້າໄປເບິ່ງໂລດ ນີ້ ຮຽບຮ້ອຍເນາະທຸກຄົນເນາະ ແອັບລາຍນ້ຳ ແອັບຄາຍມາສເຕີກະອອກໄປເປັນທີ່ຮຽບຮ້ອຍເນາະ ບໍ່ເຫຼືອແນວ. ຖືວ່າແອັບນີ້ກະເປັນແອັບທີ່ໂຫຼດຟຣີເນາະທຸກຄົນເນາະ ສາມາດໄປໂຫຼດໄດ້ເນາະ. ໂອເຄເນາະ ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເດີ. ຂອບໃຈທຸກຄົນ.